ນີ້ເພື່ອນ ມື້ນີ້ກໍໜຶ້ງເຂົ້າເນາະ ຕອນແລງ ເວລາປະມານ 4 ໂມງແຫຼະ ລໍຖ້າເອື້ອຍ ຫຼືວ່າລໍຖ້າພີ່ສາວກັບພີ່ອ້າຍ ແລ້ວກະອີ່ແມ່ເນາະ ເຂົາໄປດົງ ໄປສວນ ສວນມັນພີ່ນ້ອງ ໄປເສຍຫຍ້າມັນ. ນີ້ເດ້ ເຂົ້າກະ ນີ້ເຫັນບໍ່ ເຕັມຫວດເລີຍ. ລອມສຸກເຮົາກະໜຶ້ງຖ້າເພິ່ນ ເຂົາມາແຕ່ເຮັດວຽກ ເຂົາເມື່ອຍ ບໍ່ໜຶ້ງເຂົາຊິຮ້າຍເອົາ. ພີ່ນ້ອງ ຄລິບນີ້ກະໃຫ້ເບິ່ງຊ່ຳນີ້ລະ ບັນຍາກາດບ້ານນອກຂອງເຮົາເນາະ ບໍ່ມີຫຍັງຫຼາຍພີ່ນ້ອງນີ້. ອັນນີ້ກະເປັນຫ້ອງຄົວ ຜາໄມ້ເຮຍ ຫຼືວ່າຜາໄມ້ຟາງຫັ້ນແຫຼະພີ່ນ້ອງ ເອົາມາສານໆ ແລ້ວກະເອົາມາແອ້ມໄວ້ ຫຼືວ່າເອົາມາຕິດຂ້າງໆ ນີ້ ບ້ອງຫ້ອງຄົວກະໄດ້. ຢູ່ບ້ານກະບໍ່ ໃນເຮືອນນີ້ ບໍ່ໄດ້ລ່ຳບໍ່ໄດ້ລວຍຫຍັງເດີພີ່ນ້ອງ ພໍມີຢູ່ມີກິນເນາະ. ເງິນກະວ່າຊິໄດ້ເປັນກ້ອນກະບໍ່ພີ່ນ້ອງ ພໍໄດ້ໃຊ້ຈ່າຍຈຸນເຈືອໃນຄອບຄົວ. ນີ້ແຫຼະຊີວິດຂອງຄົນບ້ານນອກ. ໂອເຄພີ່ນ້ອງ ໄປແລ້ວຄັບຜົມ ບາຍ.